ຜ່ານການລົງເກັບກຳຕົວຢ່າງເພື່ອຊອກຫາສາເຫດການຕາຍຂອງປາຢູ່ສາຍນ້ຳແຈ້ງເຂດເມືອງວຽງຄຳ ແລະ ເມືອງໂພນໂຮງ ສາມາດສະຫຼຸບໄດ້ວ່າ ພາຍຫຼັງທີ່ມີພາຍຸ ແລະ ຝົນຕົກໜັກໃນວັນທີ 7 ຫາ 8 ພຶດສະພາ 2026 ສັງເກດເຫັນວ່າລຽບສາຍນ້ຳແຈ້ງ ນ້ຳເລີ່ມມີການປ່ຽນເປັນສີດຳຂຸ້ນ ປົນຂີ້ຕະເຫຼ້ ແລະ ສົ່ງກິ່ນເໝັນຮຸນແຮງ, ພົບເຫັນປາຕາຍລອຍຟູຕາມສາຍນ້ຳ ແລະ ປາກຳລັງມອມນ້ຳເປັນຈຳນວນຫຼວງຫຼາຍ, ເຊິ່ງໄຫຼມາຈາກບ້ານນ້ຳແຈ້ງ ຜ່ານບ້ານນາໂພໃຕ້ ຄຸ້ມນາຊາຍ ເມືອງໂພນໂຮງ ແລະ ໄຫຼລົງສູ່ນ້ຳພີນ ເມືອງວຽງຄຳ. ຜ່ານການເກັບກຳຂໍ້ມູນເບື້ອງຕົ້ນແລ້ວ, ທາງທີມງານຈາກສູນກາງ ແລະ ທ້ອງຖິ່ນ ກໍໄດ້ລົງເກັບກຳຕົວຢ່າງນ້ຳກັບທີ່ສາມຈຸດຄື ໜຶ່ງ ບ້ານໜອງຄວາຍຫານາເຄືອ, ຈຸດທີສອງ ບ້ານປາກນ້ຳພີນ, ຈຸດທີສາມ ຂົວນ້ຳແຈ້ງ ເພື່ອກວດກາຄ່າຄຸນນະພາບນ້ຳ ເຫັນວ່າ ຄ່າຄວາມເປັນກົດດ່າງ pH ຈຸດທີສອງ 11,778 ແລະ ຈຸດທີສາມ 9,072 ແມ່ນມີຄວາມເປັນດ່າງສູງເກີນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ຄ່າອົກຊີເຈນທີ່ລະລາຍໃນນ້ຳ DO ຕ່ຳສຸດ 3.13 ມິລລີກຣາມຕໍ່ລິດ, ເຊິ່ງຕ່ຳກວ່າເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ສຳລັບຄ່າຊັກນຳກະແສໄຟຟ້າ EC ອຸນຫະພູມນ້ຳ ເທມ ຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດ. ໃນມື້ຕໍ່ມາເຫັນວ່າຈຸດທີສອງ ແລະ ສາມ ນ້ຳຍັງມີຄ່າຄວາມເປັນດ່າງສູງ, ຄ່າ DO ຕ່ຳກວ່າເກນມາດຕະຖານເຊັ່ນກັນ. ສຳລັບຄ່າ EC ແລະ ເທມ ຍັງຢູ່ໃນເກນມາດຕະຖານ. ຈາກການວິເຄາະເຫັນວ່າປາຕາຍນັ້ນ ຍ້ອນຄຸນນະພາບນ້ຳມີການປ່ຽນແປງ ເຮັດໃຫ້ຄ່າອົກຊີເຈນທີ່ລະລາຍໃນນ້ຳ DO ມີຄ່າຕ່ຳສຸດ 3.13 ມິລລີກຣາມຕໍ່ລິດ. ອາດເກີດຈາກສານອິນຊີວັດຖຸເຈືອປົນໃນແຫຼ່ງນ້ຳມີປະລິມານຫຼາຍ, ເຮັດໃຫ້ຈຸລິນຊີນຳໃຊ້ອົກຊີເຈນ O2 ເພື່ອການຍ່ອຍສະຫຼາຍອິນຊີວັດຖຸໃນນ້ຳສູງ ເປັນສາເຫດໃຫ້ຄ່າ O2 ຫຼຸດລົງ. ເປັນສັນຍານວ່ານ້ຳເລີ່ມເນົ່າ ມີກິ່ນເໝັນ ເຮັດໃຫ້ປາ ແລະ ສັດນ້ຳຂາດອົກຊີເຈນໃນທີ່ສຸດ ແລະ ໃນນ້ຳມີຄ່າຄວາມເປັນດ່າງສູງ, ບໍ່ເໝາະແກ່ການດຳລົງຊີວິດຂອງສັດນ້ຳ. ເມື່ອ pH ສູງກວ່າ 9 ຫາ 11 ຂຶ້ນໄປ, ທາດອາໂມນີຍັກທີ່ຢູ່ໃນນ້ຳຈະປ່ຽນເປັນອາໂມນີຍັກເປັນພິດ ເກີດເປັນ NH3 ເຊິ່ງສົ່ງຜົນຕໍ່ການຈະເລີນເຕີບໂຕຂອງປາ ແລະ ສັດນ້ຳ. ເມື່ອມີການສະສົມເປັນເວລາດົນ ຈະເຮັດໃຫ້ປາບໍ່ສາມາດຢູ່ລອດໃນນ້ຳໄດ້. ພາຍຫຼັງເຂົ້າສຳຫຼວດພື້ນທີ່ຕົວຈິງ ສາມາດບົ່ງຊີ້ແຫຼ່ງກຳເນີດ ແລະ ຮູ້ສາເຫດທີ່ໃກ້ຄຽງທີ່ສຸດ ຕົ້ນຕໍເກີດຈາກໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈ້າງເຫວີຍຊິງ ປ່ອຍນ້ຳເປື້ອນຂີ້ໝູອອກຈາກອ່າງພັກນ້ຳສຸດທ້າຍ ໂດຍບໍ່ມີການບຳບັດທີ່ຖືກວິທີ. ເມື່ອເກີດຝົນຕົກໜັກ ເຮັດໃຫ້ນ້ຳດັ່ງກ່າວໂຮມໃສ່ນ້ຳຂີ້ໝູເກົ່າ ລົ້ນອ່າງໄຫຼລົງຫ້ວຍນ້ຳເຕົ້າ ປ່ອງໃສ່ສາຍນ້ຳແຈ້ງໂດຍກົງ. ເພື່ອສືບຕໍ່ແກ້ໄຂຜົນກະທົບທີ່ເກີດຂຶ້ນ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສົມທົບກັບພາກສ່ວນທີ່ກ່ຽວຂ້ອງດຳເນີນການກໍຄື ພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ແຈ້ງໂຈະຊົ່ວຄາວການດຳເນີນກິດຈະການໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈ້າງເຫວີຍຊິງ ເພື່ອກວດກາຄືນການຄຸ້ມຄອງສິ່ງແວດລ້ອມຮອບດ້ານ ໃຫ້ມີຄວາມຮັບປະກັນ, ກວດກາຄືນໂຄງການລົງທຶນ ແລະ ກິດຈະການຕ່າງໆ ທີ່ດຳເນີນກິດຈະການຢູ່ລຽບສາຍນ້ຳແຈ້ງຫາສາຍນ້ຳຕ່າງໆ, ປະເມີນຄວາມສ່ຽງດ້ານສິ່ງແວດລ້ອມ, ວາງແຜນແກ້ໄຂ ແລະ ຮັບມືຕໍ່ຜົນກະທົບແຕ່ຫົວທີ, ຕິດຕາມຄຸນນະພາບນ້ຳ, ເກັບກຳຕົວຢ່າງເພີ່ມເຕີມ ເພື່ອເຮັດການວິໄຈ, ດຳເນີນການສືບສວນສອບສວນຕໍ່ຜູ້ກະທຳຜິດ ທີ່ສ້າງຜົນເສຍຫາຍຕໍ່ສິ່ງແວດລ້ອມ ແລະ ສັງຄົມ, ພ້ອມທັງຮັບຜິດຊອບແກ້ໄຂ ແລະ ຊົດເຊີຍຜົນກະທົບທີ່ເກີດຂຶ້ນຕາມລະບຽບກົດໝາຍ. ຫາດຊາຍຂາວ ຫຼື ສັງທອງ Beach and Camping ເປັນອີກສະຖານທີ່ທ່ອງທ່ຽວໜຶ່ງທີ່ສວຍງາມຂອງເມືອງສັງທອງ ນະຄອນຫຼວງວຽງຈັນ, ມີຫາດຊາຍຂາວກວ້າງໃຫຍ່, ເໝືອນກັບວ່າເຮົາໄດ້ໄປທ່ຽວຢູ່ແຄມທະເລ, ມີວິວອັນງົດງາມ ແລະ ອາກາດປອດໂປ່ງແຈ່ມໃສ. ຢາກໃຫ້ທຸກຄົນມາສຳຜັດບັນຍາກາດໃນຍາມ 5 ຫາ 6 ໂມງແລງ, ມາເບິ່ງຕາເວັນລັບຂອບຟ້າ, ຜ່ອນຄາຍກັບສາຍລົມເຢັນ, ໃຫ້ຮ່າງກາຍໄດ້ພັກຜ່ອນກັບທຳມະຊາດຢ່າງເຕັມທີ່. ສະຖານທີ່ແຫ່ງນີ້ເໝາະສຳລັບຄູ່ຮັກ ແລະ ຄອບຄົວ, ລວມທັງເພື່ອນມິດສະຫາຍ, ໂດຍສະເພາະຜູ້ທີ່ມັກສາຍແຄມປິງຈະຖືກໃຈທີ່ສຸດ. ຫາດຊາຍຂາວສັງທອງຍັງມີກິດຈະກຳແຄມຫາດໃຫ້ທ່ານໄດ້ເບີກບານມ່ວນຊື່ນ ເຊັ່ນ ການພາຍເຮືອຊົມຕາເວັນຕົກດິນ, ພາຍເຮືອໄປເກາະດອນນ້ອຍໆທີ່ໃກ້ຄຽງ, ອາບນ້ຳກັບລູກຫຼານທີ່ເຢັນສະບາຍ ໄດ້ບັນຍາກາດຄືຢູ່ທະເລ, ຫຼືຈະກິນເຂົ້າສາມັກຄີກັບຄອບຄົວ, ພົບປະສັງສັນກັບໝູ່ເພື່ອນ. ພື່ອນກໍໄດ້ບັນຍາກາດທີ່ດີເຊັ່ນກັນ, ມີວິວທິວທັດທຳມະຊາດອັນງົດງາມ, ສຳຜັດກັບສາຍລົມເຢັນແຄມຂອງ ພາໃຫ້ເບີກບານສຳລານໃຈ. ຫາດຊາຍຂາວແຫ່ງນີ້ມີສະຖານທີ່ຕັ້ງຢູ່ບ້ານອ່າງນ້ອຍ ເມືອງສັງທອງ ນະຄອນຫຼວງວຽງຈັນ, ເຊິ່ງເປີດວັນເສົາ ແລະ ວັນອາທິດເທົ່ານັ້ນ. ທ່ານໃດທີ່ຢາກໜີຄວາມວຸ່ນວາຍໃນຕົວເມືອງ ມາຜ່ອນຄາຍຢູ່ແຄມຫາດຊາຍຂາວແບບນີ້ ກໍສາມາດມາທ່ອງທ່ຽວໄດ້, ມານັ່ງຊົມວິວເອົາອາກາດສົດ, ພາຄອບຄົວ ແລະ ຄົນທີ່ທ່ານຮັກມາຫຼິ້ນນ້ຳຄາຍຮ້ອນກັນໄດ້ຢ່າງສະບາຍ. ປັດຈຸບັນສະຖານທີ່ແຫ່ງນີ້ໃກ້ຈະປິດລະດູການທ່ອງທ່ຽວຊົ່ວຄາວແລ້ວ, ເພາະໃກ້ລະດູຝົນນ້ຳຂອງຂຶ້ນສູງ, ພໍຮອດລະດູແລ້ງຈຶ່ງສາມາດມາທ່ຽວກັນໄດ້ໃໝ່ທີ່ຫາດຊາຍຂາວອັນສວຍງາມນີ້. ໃນທ້າຍອາທິດຜ່ານມານີ້, ປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວວຽກງານຢູ່ທີ່ແຂວງສະຫວັນນະເຂດ, ໂດຍການຕ້ອນຮັບຂອງທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ, ມີຄະນະພັກ, ຄະນະບັນຊາ, ຫົວໜ້າພະແນກການພາຍໃນແຂວງ, ບັນດາເລຂາພັກເມືອງ 14 ເມືອງ ໜຶ່ງນະຄອນ, ກອງປະຕິບັດຄຳຕັດສິນຂອງສານ ແລະ ສະຖາບັນຍຸຕິທຳແຂວງຕ້ອນຮັບຢ່າງອົບອຸ່ນ. ການລົງເຄື່ອນໄຫວຄັ້ງນີ້ກໍໄດ້ຮັບຟັງການລາຍງານສະພາບລວມຈາກທ່ານ ບຸນໂຈມ ອຸບົນປະເສີດ ກ່ຽວກັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຄັ້ງທີ 5 ຂອງອົງຄະນະພັກແຂວງ, ແຜນພັດທະນາເສດຖະກິດສັງຄົມໃນໄລຍະ 1 ປີຜ່ານມາ, ເຊິ່ງໃນ 1 ປີມານີ້ ເຖິງວ່າແຂວງສະຫວັນນະເຂດຈະມີຄວາມຫຍຸ້ງຍາກດ້ານເສດຖະກິດການເງິນ, ໄພເງິນເຟີ້ ແລະ ໄພພິບັດທາງທຳມະຊາດຫຼາຍສົມຄວນ, ແຕ່ພາຍໃຕ້ການນຳພາຊີ້ນຳຂອງຄະນະພັກແຂວງສະຫວັນນະເຂດ ໄດ້ເຮັດໃຫ້ທົ່ວແຂວງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບປອດໄພ, ເສດຖະກິດສັງຄົມໄດ້ຮັບການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ການເກັບລາຍຮັບເຂົ້າງົບປະມານປະຕິບັດໄດ້ເກີນແຜນການ, ດ້ານລາຍຈ່າຍກໍປະຕິບັດໄດ້ຕາມແຜນ ແລະ ມີການປະຢັດ. ອັນພົ້ນເດັ່ນແມ່ນການປັບປຸງ ແລະ ຍົກລະດັບພື້ນຖານໂຄງລ່າງດ້ານຄົມມະນາຄົມມີຄວາມສະດວກ, ເຊື່ອມຕໍ່ຕ່າງປະເທດນັບມື້ນັບຫຼາຍຂຶ້ນ. ໃນຕອນທ້າຍ, ທ່ານຮອງນາຍົກລັດຖະມົນຕີກໍໄດ້ຍ້ອງຍໍຊົມເຊີຍຜົນສຳເລັດທີ່ຍາດມາໄດ້ ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະນຳ ແລະ ອົງການປົກຄອງທຸກຂັ້ນ, ກໍຄືພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າແຂວງສະຫວັນນະເຂດ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໃຫ້ຄະນະພັກ, ຄະນະນຳ ໃຫ້ສືບຕໍ່ນຳພາຊີ້ນຳ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າພາຍໃນແຂວງ ນັບມື້ນັບດີຂຶ້ນຢ່າງບໍ່ຢຸດຢັ້ງ. ການພັດທະນາແຂວງໃນແຕ່ລະດ້ານໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ແຂງແຮງ. ໃນໂອກາດນີ້, ທ່ານຍັງໄດ້ມອບຄອມພິວເຕີຈຳນວນຫົກຊຸດ, ມູນຄ່າ 150 ລ້ານກີບ ໃຫ້ແກ່ອົງການປົກຄອງແຂວງ ເພື່ອແຈກຢາຍໃຫ້ພາກສ່ວນຕ່າງໆພາຍໃນແຂວງ ນຳໃຊ້ເຂົ້າໃນວຽກງານຕາມຄວາມເໝາະສົມ. ໃນຕອນບ່າຍຂອງວັນດຽວກັນ, ປະລິນຍາເອກ ຄຳພັນ ພົມມະທັດ ກໍໄດ້ລົງພົບປະໂອ້ລົມພະນັກງານຫຼັກແຫຼ່ງຂອງພະແນກຍຸຕິທຳແຂວງສະຫວັນນະເຂດຕື່ມອີກ. ອີງຕາມການລາຍງານຂອງທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງ 2026 ໃຫ້ຮູ້ວ່າ ໃນປີ 2026 ພະແນກການເງິນນະຄອນຫຼວງວຽງຈັນ ຈະໄດ້ສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ 2026 ຫາ 2030 ຂອງນະຄອນຫຼວງວຽງຈັນ, ບັນດາໜ້າວຽກທີ່ຕິດພັນກັບວາລະແຫ່ງຊາດໃຫ້ສຳເລັດ ແລະ ທົບທວນບັນດານະໂຍບາຍ, ມາດຕະການທີ່ໄດ້ກຳນົດໄວ້ ແລະ ປະຕິບັດແຜນງົບປະມານປະຈຳປີ 2025 ໃຫ້ບັນລຸຄາດໝາຍ. ໃນນັ້ນ, ດ້ານລາຍຮັບ ຄາດໝາຍສູ້ຊົນແຜນການປີ 2026 ຈຳນວນ 16,707.85 ຕື້ກີບ, ເພີ່ມຂຶ້ນເປັນເງິນ 5,887.20 ຕື້ກີບ. ສຳລັບພູດນະຄອນຫຼວງວຽງຈັນ ຄາດໝາຍສູ້ຊົນແຜນການປີ 4,928.72 ຕື້ກີບ, ເພີ່ມຂຶ້ນເທົ່າກັບ 1,327.16 ຕື້ກີບ. ສ່ວນດ້ານລາຍຈ່າຍ ຄາດຄະເນເພດານແຜນການປີ 2026 ຈຳນວນ 1,449.13 ຕື້ກີບ, ທຽບໃສ່ແຜນລາຍຈ່າຍຕົວຈິງທີ່ໄດ້ຮັບການດັດສະເລ່ຍໝົດປີ ຫຼຸດລົງ 25.64 ສ່ວນຮ້ອຍ, ເປັນເງິນຫຼຸດລົງ 499.64 ຕື້ກີບ. ຄາດຄະເນແຜນການດຸ່ນດ່ຽງປີ 2026 ລວມທັງໝົດ 3,479.58 ຕື້ກີບ, ທຽບໃສ່ແຜນປີຜ່ານມາ ເພີ່ມຂຶ້ນ 36.58 ສ່ວນຮ້ອຍ ຫຼື ເທົ່າກັບ 932.5 ຕື້ກີບ. ພ້ອມດຽວກັນນັ້ນ, ຈະສືບຕໍ່ປະຕິບັດບັນດາມາດຕະການ ແລະ ວຽກຈຸດສຸມປີຜ່ານມາທີ່ຍັງຄົງຄ້າງ, ໂດຍສະເພາະການແກ້ໄຂບັນຫາທາງດ້ານເສດຖະກິດການເງິນ ຕິດພັນກັບວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການເພີ່ມທະວີການຄຸ້ມຄອງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານ. ພ້ອມດຽວກັນນັ້ນ ຈະສືບຕໍ່ຈັດຕັ້ງຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ທີ່ກຳນົດໃຫ້ຂະແໜງການເງິນ 20 ມາດຕະການ, ຄຽງຄູ່ກັບການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວ ເພື່ອປະຕິບັດແຜນງານຂອງຂະແໜງການເງິນໃຫ້ສຳເລັດຕາມລະດັບຄາດໝາຍ. ຂະແໜງການເງິນໄດ້ຜັນຂະຫຍາຍອອກເປັນ 33 ມາດຕະການ. ເຈົ້າທ່ານຜູ້ຊົມ ແລະ ຂ່າວນີ້ນຳທ່ານຜູ້ຊົມມາຕິດຕາມການຮ່ວມມືກັນລະຫວ່າງສ່ວຍສາອາກອນລາວ ແລະ ຫວຽດນາມ ໄດ້ສືບຕໍ່ສ້າງແຜນການຮ່ວມມືປີ 2026 ຫາ 2030. ໃນວັນທີ 11 ພຶດສະພາ 2026 ກົມສ່ວຍສາອາກອນ ກະຊວງການເງິນ ໄດ້ຕ້ອນຮັບການມາເຄື່ອນໄຫວຂອງຄະນະວິຊາການຈາກກົມສ່ວຍສາອາກອນ ກະຊວງການເງິນ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍທ່ານ ເລືອງ ງອກເທີ ຫົວໜ້າພະແນກ ພະແນກຄຸ້ມຄອງສ່ວຍສາອາກອນເລກ 1 ກົມຄຸ້ມຄອງວິສາຫະກິດຂະໜາດໃຫຍ່ ກົມສ່ວຍສາອາກອນ, ຫົວໜ້າຄະນະ, ໂດຍໃຫ້ກຽດຕາງໜ້າຕ້ອນຮັບຂອງທ່ານ ຄຳພັນ ພັນທຸລັກ ວ່າການຫົວໜ້າກົມສ່ວຍສາອາກອນ ພ້ອມດ້ວຍຫົວໜ້າ, ຮອງຫົວໜ້າພະແນກ ແລະ ພະນັກງານວິຊາການເຂົ້າຮ່ວມ. ການມາເຄື່ອນໄຫວຂອງຄະນະວິຊາການກົມສ່ວຍສາອາກອນ ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ພາຍໃຕ້ການຮ່ວມມືຂອງທັງສອງກະຊວງການເງິນ ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ, ທັງເປັນການສືບຕໍ່ ແລະ ສ້າງແຜນການຮ່ວມມືປະຈຳປີ 2026 ແລະ ແຜນການຮ່ວມມື 2026 ຫາ 2030 ລະຫວ່າງສອງກົມສ່ວຍສາອາກອນລາວ ແລະ ຫວຽດນາມ ຈຶ່ງໄດ້ສົມທົບ ແລະ ເປັນເອກະພາບກັນໃນການຈັດຕັ້ງດຳເນີນກອງປະຊຸມວິຊາການຄັ້ງນີ້ ເພື່ອເປັນການເກັບກຳຂໍ້ມູນສະພາບການຈັດຕັ້ງປະຕິບັດວຽກງານສ່ວຍສາອາກອນຕົວຈິງຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ ແລະ ປຶກສາຫາລືຮ່ວມກັນໃຫ້ມີຄວາມເປັນເອກະພາບໃນການກຳນົດແຜນກິດຈະກຳ ແລະ ຫົວຂໍ້ແລກປ່ຽນບົດຮຽນທາງດ້ານວິຊາການ ທີ່ຈະບັນຈຸເຂົ້າແຜນຮ່ວມມື ແລະ ຈັດຕັ້ງປະຕິບັດຕໍ່ໜ້າ. ສະນັ້ນ, ຈຶ່ງໄດ້ສຸມໃສ່ບັນດາໜ້າວຽກຫຼັກ ເປັນຕົ້ນແມ່ນ ເກັບກຳຂໍ້ມູນຮູບແບບການຈັດຕັ້ງປະຕິບັດວຽກງານວິຊາສະເພາະ ແລະ ພື້ນຖານໂຄງລ່າງລະບົບໄອທີ ຂອງຂະແໜງສ່ວຍສາອາກອນ ແລະ ຂະແໜງການອື່ນທີ່ຕິດພັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສຶກສາການຈັດຕັ້ງປະຕິບັດຕົວຈິງໃນວຽກງານຄຸ້ມຄອງສ່ວຍສາອາກອນ ທີ່ຕິດພັນກັບກິດຈະການຮ້ານຊື້ຂາຍຄຳ, ນ້ຳມັນເຊື້ອໄຟ, ອະສັງຫາລິມະຊັບ ແລະ ເອກະພາບຕໍ່ການຮ່ວມມື 2026 ຫາ 2030 ນຳອີກດ້ວຍ. ໃໝ່ໃນການຈັດເກັບລາຍຮັບສ່ວຍສາອາກອນ, ໂດຍໄດ້ຍົກໃຫ້ເຫັນເຖິງຜົນງານອັນພົ້ນເດັ່ນໃນການນຳໃຊ້ລະບົບທັນສະໄໝເຂົ້າໃນການຈັດເກັບລາຍຮັບງົບປະມານ. ເຊິ່ງພາຍໃຕ້ການຊີ້ນຳນຳພາຂອງຄະນະພັກພະແນກການເງິນນະຄອນຫຼວງຈັນ ຕະຫຼອດໄລຍະປີຜ່ານມາ, ຂະແໜງສ່ວຍສາອາກອນແມ່ນໄດ້ຫັນເປັນທັນສະໄໝ ໂດຍນຳໃຊ້ລະບົບແທັກລິສເຂົ້າໃນການຄຸ້ມຄອງລາຍຮັບ, ເຊິ່ງເປັນເຄື່ອງມືຫຼັກໃນການຄຸ້ມຄອງຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງຂອງລັດ, ສາກົນ ແລະ ບ້ານ. ນອກຈາກນີ້, ຍັງໄດ້ພັດທະນາລະບົບເຄື່ອງມືຕ່າງໆ ເຊັ່ນ ລະບົບຄຸ້ມຄອງລາຍຮັບຄ່າທຳນຽມທາງ, ລະບົບຄຸ້ມຄອງລາຍຮັບອາກອນທີ່ດິນ, ລະບົບຄຸ້ມຄອງຄ່າທຳນຽມຕ່າງໆ ແລະ ລະບົບໂປຣແກຣມບັນຊີທີ່ອອກໃບເກັບເງິນດ້ວຍເຄື່ອງເອເລັກໂຕຣນິກ. ຜ່ານການນຳໃຊ້ເຄື່ອງມືທີ່ທັນສະໄໝ, ສາມາດສ້າງຜົນສຳເລັດດ້ານຕົວເລກຢ່າງໜ້າຊື່ນຊົມຄື ສາມາດຈັດເກັບລາຍຮັບໄດ້ທັງໝົດ 10,321 ຕື້ກີບ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 91 ສ່ວນຮ້ອຍ. ອັນພົ້ນເດັ່ນການຊຳລະຜ່ານລະບົບທະນາຄານ ກວມອັດຕາເຖິງ 76 ສ່ວນຮ້ອຍຂອງລາຍຮັບທັງໝົດ ເປັນເງິນ 7,817 ຕື້ກີບ. ຄ່າທຳນຽມທາງສາມາດເກັບໄດ້ 285 ຕື້ກີບ, ເພີ່ມຂຶ້ນ 94 ສ່ວນຮ້ອຍ. ອາກອນມູນຄ່າເພີ່ມເກັບໄດ້ 4,180 ຕື້ກີບ, ເພີ່ມຂຶ້ນ 69 ສ່ວນຮ້ອຍ. ສຳລັບທິດທາງແຜນການໃນຕໍ່ໜ້າ 2025 ຫາ 2029 ຂະແໜງສ່ວຍສາອາກອນນະຄອນຫຼວງຈັນ ໄດ້ວາງທິດທາງຈຸດສຸມທີ່ສຳຄັນຄື ສຸມໃສ່ຝຶກອົບຮົມລະບົບໄອທີໃຫ້ກັບສະມາຊິກພັກ, ພະນັກງານ ແລະ ຜູ້ປະກອບການ, ແກ້ໄຂບັນດາໜີ້ທີ່ຄ້າງມອບໃນລະບົບແທັກລິສ ແລະ ແກ້ໄຂຜົນການກວດສອບກວດກາ, ປະສານສົມທົບກັບຂະແໜງການກ່ຽວຂ້ອງ ເພື່ອຂຸດຄົ້ນແຫຼ່ງລາຍຮັບທ່າແຮງບົ່ມຊ້ອນ ເພື່ອເກັບລາຍຮັບເຂົ້າງົບປະມານໃຫ້ທັນເວລາ, ສ້າງແຜນມາດຕະການຈຸດສຸມໃຫ້ສອດຄ່ອງກັບສະພາບຕົວຈິງຂອງແຕ່ລະໄລຍະ, ພ້ອມທັງກວດກາຕິດຕາມຢ່າງເປັນປະຈຳ ເພື່ອປະເມີນຜົນໄດ້, ຜົນເສຍ ແລະ ນຳມາປັບປຸງແກ້ໄຂ ເພື່ອຂໍທິດຊີ້ນຳຈາກຂັ້ນເທິງ. ເຈົ້າໜ້າທີ່ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ເອົາໃຈໃສ່ເພີ່ມທະວີຄວາມເຂັ້ມງວດໃນການສະກັດກັ້ນ ແລະ ຕ້ານອາຊະຍາກຳທາງເຕັກໂນໂລຊີ. ດັ່ງນັ້ນ, ໃນລະຫວ່າງວັນທີ 4 ຫາ 5 ພຶດສະພາ 2026 ຜ່ານມາ, ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໄດ້ເຄື່ອນໄຫວມ້າງກຸ່ມແກ້ງສໍ້ໂກງຊັບທາງໂທລະຄົມ ຫຼື ຄອລເຊັນເຕີ ຢູ່ເມືອງຫ້ວຍຊາຍ, ສາມາດກັກຕົວຜູ້ຖືກຫາໄດ້ທັງໝົດ 71 ຄົນ. ໃນວັນທີ 4 ພຶດສະພາ 2026 ຈັບໄດ້ 47 ຄົນ, ໃນນີ້ມີຄົນຈີນ 36 ຄົນ, ມຽນມາ 11 ຄົນ. ມາວັນທີ 5 ພຶດສະພາ 2026 ຈັບໄດ້ 24 ຄົນ, ເປັນຄົນຈີນ 17 ຄົນ, ມຽນມາ 7 ຄົນ ແລະ ຢູ່ເມືອງຕົ້ນເຜິ້ງ ໃນວັນທີ 11 ພຶດສະພາ 2026 ເຈົ້າໜ້າທີ່ໄດ້ສືບຕໍ່ຂະຫຍາຍຜົນ ແລະ ເຂົ້າບຸກມ້າງ, ສາມາດກັກຕົວຜູ້ທີ່ມີສ່ວນກ່ຽວຂ້ອງໄດ້ 159 ຄົນ, ປະກອບມີຄົນລາວ 106 ຄົນ, ມຽນມາ 34 ຄົນ, ຈີນ 9 ຄົນ, ຟີລິບປິນ 5 ຄົນ, ມາເລເຊຍ 4 ຄົນ ແລະ ອິນໂດເນເຊຍ 1 ຄົນ. ຜ່ານການປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ສາມາດກັກຕົວຜູ້ຖືກຫາໄດ້ທັງໝົດ 230 ຄົນ ແລະ ສາມາດຍຶດໄດ້ຂອງກາງ, ຄອມພິວເຕີ, ໂທລະສັບມືຖື ແລະ ຊິມກາດຈຳນວນຫຼາຍ. ໃນປັດຈຸບັນ, ເຈົ້າໜ້າທີ່ກຳລັງສືບສວນສອບສວນ ເພື່ອຊອກຫາຜູ້ຮ່ວມຂະບວນການ ແລະ ດຳເນີນຄະດີຕາມຂັ້ນຕອນການດຳເນີນຄະດີຕາມລະບຽບກົດໝາຍ. ໃນການລົງກວາດລ້າງໃນຄັ້ງນີ້ ສະແດງໃຫ້ເຫັນວ່າ ກຸ່ມມິດສາຊີບຍັງຄົງມີການເຄື່ອນໄຫວຢ່າງຕໍ່ເນື່ອງ ໃນຮູບແບບການສ້າງເຄືອຂ່າຍສາກົນ. ປະຊາຊົນຄວນມີສະຕິລະວັງຕົວຕໍ່ການຊັກຊວນເຮັດວຽກທີ່ໄດ້ເງິນງ່າຍ, ການໂທມາຫຼອກລວງຈາກເບີແປກໜ້າ ຫຼື ການໃຫ້ຂໍ້ມູນສ່ວນຕົວທາງອອນລາຍ. ຂອງເມືອງສັງທອງພວກເຮົາ ແຕ່ນີ້ຮອດປີ 2029 ຫັ້ນ ພວກເຮົາວຽກງານເສດຖະກິດນີ້ ກໍຖືວ່າພວກເຮົາໄດ້ຍົກເປັນບຸລິມະສິດ ເພາະວ່າສ້າງຄວາມເຂັ້ມແຂງໃຫ້ເມືອງສັງທອງນີ້ແຫຼະ ເປັນເມືອງພັດທະນາ ໃກ້ໆກັບເມືອງອື່ນຢູ່ໃນນະຄອນຫຼວງວຽງຈັນ. ສະເພາະວຽກງານການຜະລິດເພື່ອເປັນສິນຄ້ານີ້ ວຽກງານກະສິກຳນີ້ 1 ປີຜ່ານມາ ພວກເຮົາກໍໄດ້ສຸມໃສ່ຊຸກຍູ້ພໍ່ແມ່ປະຊາຊົນ ຜູ້ປະກອບການ ຕົ້ນກໍແມ່ນການປູກເຂົ້າ ປູກພືດອຸດສາຫະກຳ ໄມ້ໃຫ້ໝາກ ແລ້ວກໍລ້ຽງສັດໃຫຍ່ ແລ້ວກໍການຄ້າ ການບໍລິການ ຖືວ່າມີທ່າກ້າວຂະຫຍາຍຕົວ. ດ້ານການຜະລິດສິນຄ້ານີ້ ໃນເນື້ອທີ່ເຂົ້ານາປີ 8,500 ເຮັກຕາ ກໍຖືວ່າພວກເຮົາສາມາດໄດ້ຮັບຜົນຜະລິດປະມານ 40 ພັນກວ່າໂຕນ ລວມທັງເຂົ້ານາແຊງ ແລະ ນາປີ ກໍຖືວ່າສະເລ່ຍໃສ່ຕໍ່ຄົນນີ້ກໍໄດ້ 1,222 ກິໂລຕໍ່ຄົນຕໍ່ປີ. ອັນນີ້ແມ່ນພວກເຮົາເຫຼືອກິນ ແລ້ວກໍເປັນແຮ່ໄວ້ ແລ້ວກໍສົ່ງຂາຍອອກຕະຫຼາດ. ອັນນັ້ນແມ່ນເຂົ້າ. ນອກນັ້ນກໍແມ່ນສິນຄ້າຫຼັກໆ ທີ່ຊ່ວຍໃຫ້ພໍ່ແມ່ປະຊາຊົນພາຍໃນເມືອງສ້າງລາຍຮັບເພີ່ມຂຶ້ນ ກໍແມ່ນ ໜຶ່ງກໍແມ່ນຢາງພາລາເນາະ, ສອງກໍແມ່ນການປູກມັນຕົ້ນເນາະ ເປັນວັດຖຸດິບສົ່ງປ້ອນໂຮງງານນີ້, ທີສາມກໍແມ່ນລ້ຽງສັດໃຫຍ່. ອັນນີ້ເປັນທ່າແຮງສຳຄັນແທ້ໆຂອງເມືອງສັງທອງຂອງເຮົາເນາະ, ເພາະວ່າເນື້ອທີ່ຢາງພາລາພວກເຮົາກໍເປັນຫຼາຍແທ້ໆ 8,000 ກວ່າເຮັກຕາໃນປັດຈຸບັນນີ້. ແຕ່ວ່າເງິນນຳເຂົ້າໄດ້ຮັບຈາກຢາງພາລານີ້ກໍແມ່ນປີໜຶ່ງບໍ່ຫຼຸດ 1,200 ຕື້ເນາະ ສະເພາະເມືອງສັງທອງຂອງເຮົາ. ອັນນີ້ນະເປັນທ່າແຮງໃຫຍ່ທີ່ສຸດ ທີ່ຊ່ວຍໃຫ້ຫຼຸດຜ່ອນຄວາມທຸກຍາກໃຫ້ພໍ່ແມ່ປະຊາຊົນຊາວເມືອງສັງທອງພວກເຮົາ ສ້າງລາຍຮັບ ແລ້ວກໍປະຊາຊົນກໍມີຢູ່ມີກິນ ນຳໃຊ້ເງິນອັນນີ້ພັດທະນາເຮືອນຊານບ້ານຊ່ອງເນາະ ນີ້ພັດທະນາດ້ານການສຶກສາ ນີ້ຊ່ວຍລູກຊ່ວຍຫຼານ ການເປັນເຈົ້າການເສຍພັນທະອາກອນກໍແມ່ນປະຕິບັດໄດ້ດີເນາະ. ອັນນີ້ແມ່ນໄດ້ມາຈາກທ່າແຮງນີ້ຫຼາຍເນາະ. ອັນນີ້ດ້ານການຄ້າເນາະ ດ້ານການຄ້າກໍແມ່ນມີທ່າກ້າວຂະຫຍາຍຕົວ ເພາະວ່າຫົວໜ່ວຍດ້ານລາຍຮັບນີ້ເພີ່ມຂຶ້ນເນາະ ເພີ່ມຂຶ້ນ ຕະຫຼາດກໍເພີ່ມຂຶ້ນໜຶ່ງແຫ່ງເດ້ ແຕ່ວ່າພວກເຮົາກຳລັງປັບປຸງຕະຫຼາດຊຸມຊົນບ້ານຄົກເຜິ້ງພວກເຮົາ ກໍຖືວ່າອາຄານແມ່ນຫຍັງສະຖານທີ່ສຳເລັດ ລໍຖ້າແຕ່ພວກເຮົາຈັດພິທີເປີດໃນມໍ່ໆນີ້. ອັນນີ້ກໍເປັນບ່ອນແລກປ່ຽນສິນຄ້າ. ກ່າວໃຫ້ຮູ້ອີກວ່າ ປັດຈຸບັນເມືອງສັງທອງຍັງໄດ້ເອົາໃຈໃສ່ພັດທະນາວຽກງານການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ, ເຊິ່ງກຳລັງສຸມໃສ່ປັບປຸງຕະຫຼາດຊຸມຊົນເພື່ອສ້າງກຳລັງແຮງໃນການຍູ້ໜູນພັດທະນາເສດຖະກິດ, ຊຸກຍູ້ການແລກປ່ຽນການຊື້ຂາຍ ໂດຍຈະເປີດໃນມໍ່ໆນີ້. ນອກນີ້ຍັງໄດ້ຊຸກຍູ້ສົ່ງເສີມທ່າແຮງໃນການສ້າງລາຍຮັບຂອງເມືອງ ເປັນຕົ້ນຫັດຖະກຳໄມ້ປ່ອງ, ຫັດຖະກຳຕ່ຳຜ້າທໍໄໝ. ສຳລັບຂະແໜງການທ່ອງທ່ຽວກໍຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ເປັນທ່າແຮງໜຶ່ງໃນການພັດທະນາເສດຖະກິດ ແລະ ສ້າງລາຍຮັບເຂົ້າງົບປະມານ. ພ້ອມດຽວກັນນີ້, ໃນຕໍ່ໜ້າເມືອງຍັງຈະໄດ້ສຸມໃສ່ປັບປຸງພື້ນຖານໂຄງລ່າງ, ກໍ່ສ້າງເສັ້ນທາງ ແລະ ເອົາໃຈໃສ່ລຶບລ້າງຄວາມທຸກຍາກພາຍໃນເມືອງໃຫ້ສຳເລັດ ແລະ ວຽກງານອື່ນໆໃຫ້ບັນລຸຕາມເປົ້າໝາຍ. ທ່ານປະທານຄະນະກຳມະການປົກຄອງເມືອງສັງທອງຍັງໄດ້ກ່າວຕື່ມວ່າ, ຜົນສຳເລັດດັ່ງກ່າວກໍຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຂັ້ນເທິງ, ຕະຫຼອດເຖິງການເອົາໃຈໃສ່ໃນການຈັດຕັ້ງປະຕິບັດຂອງຄະນະພັກ, ຄະນະນຳຂອງເມືອງທຸກຂັ້ນ ແລະ ຄະນະຮັບຜິດຊອບທຸກພາກສ່ວນ, ພ້ອມດ້ວຍການມີສ່ວນຮ່ວມເປັນເຈົ້າການຂອງປະຊາຊົນພາຍໃນເມືອງ, ເຮັດໃຫ້ເມືອງສັງທອງມີບາດກ້າວຂະຫຍາຍຕົວ, ເສດຖະກິດເຕີບໃຫຍ່ເຂັ້ມແຂງ, ຊີວິດການເປັນຢູ່ຂອງປະຊາຊົນກໍນັບມື້ນັບດີຂຶ້ນ ແລະ ເພື່ອເຮັດໃຫ້ເມືອງສືບຕໍ່ມີການພັດທະນາ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມກັນເປັນເຈົ້າການ, ປະກອບສ່ວນເຂົ້າໃນທຸກວຽກງານຢ່າງຕັ້ງໜ້າ. ເຈົ້າທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະນຳທ່ານຜູ້ຊົມມາຕິດຕາມກັນຕໍ່ທີ່ເມືອງສັງທອງ, ເຊິ່ງເມືອງສັງທອງໄດ້ວາງແຜນການປູກຕົ້ນໄມ້ໃນວັນທີ 1 ມິຖຸນາ ຈຳນວນສາມຈຸດ, ເຊິ່ງໃນນີ້ຈຸດທີ 1 ແມ່ນຈະຮ່ວມກັບກົມປ່າໄມ້ປູກໃນດົງປ່າແຕ້ ບ້ານຊໍ່ ໃນເນື້ອທີ່ 9 ເຮັກຕາ ເພື່ອເປັນການຟື້ນຟູປ່າໄມ້ໃນໂຄງການອະນຸລັກຊີວະນານາພັນ. ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ເຖິງແຜນການປູກຕົ້ນໄມ້ໃນປີ 2026 ຂອງເມືອງໃຫ້ຮູ້ວ່າ ໃນປີນີ້ເມືອງສັງທອງໄດ້ມີການວາງແຜນປູກຕົ້ນໄມ້ 1 ມິຖຸນາ ຢູ່ສາມຈຸດ ໂດຍເປັນການສົມທົບຮ່ວມປູກ. ໃນນີ້ ຈຸດທີ 1 ຈະຮ່ວມກັບກົມປ່າໄມ້ປູກໃນດົງປ່າແຕ້ບ້ານຊໍ່ ໃນເນື້ອທີ່ 9 ເຮັກຕາ ເພື່ອປູກໄມ້ແຕ້ເປັນການຟື້ນຟູປ່າໄມ້ໃນໂຄງການອະນຸລັກຊີວະນານາພັນ. ສຳລັບຈຸດທີ 2 ແມ່ນປູກຮ່ວມກັບພາກວິຊາປ່າໄມ້ ປູກໃນປ່າທົດລອງຫ້າບ້ານ ຈຳນວນ 5 ເຮັກຕາ, ປູກໃນແລວເຂດແດນ 14 ກິໂລແມັດ, ປູກໃນເຂດຟື້ນຟູບ້ານໄຮໃຕ້ 11.5 ເຮັກຕາ, ເຊິ່ງຈະປູກໄມ້ປະດັບ, ໄມ້ຊາງມົນ ແລະ ໄມ້ປ່ອງ. ສ່ວນຈຸດທີ 3 ແມ່ນຈະປູກໄມ້ປະດັບຢູ່ເຂດແຄມຂອງ ແລະ ທາງເຂດຕົວເມືອງ 300 ຕົ້ນ. ເວົ້າລວມແລ້ວໃນປີນີ້ແມ່ນໄດ້ຕັ້ງເປົ້າໝາຍປູກຮ່ວມກັບພາກລັດ ແລະ ເອກະຊົນ ໃນເນື້ອທີ່ 200 ເຮັກຕາ, ເຊິ່ງມີໄມ້ອຸດສາຫະກຳ, ຢາງພາລາ, ໄມ້ປະດັບ ແລະ ໄມ້ປ່ອງ. ພວກເຮົາກໍຕາມແຜນກໍຊິຈັດຂັ້ນນະຄອນຫຼວງນັ້ນ, ແຕ່ເນື່ອງຈາກເຈົ້າໜ້າທີ່ພວກເຮົາບໍ່ພ້ອມເນາະ, ດັ່ງນັ້ນເຮົາຈະໄດ້ຮ່ວມກັບສອງພາກສ່ວນເນາະ. ອັນທີໜຶ່ງແມ່ນທາງກົມປ່າໄມ້ເນາະ, ກົມປ່າໄມ້ເພິ່ນມີໂຄງການອະນຸລັກຊີວະນານາພັນເນາະ, ຕົວດົງປ່າແຕ້ ຖືວ່າເພິ່ນກໍມີໂຄງການຫຼາຍປີແລ້ວເນາະ, ເພິ່ນເລີ່ມຈັດຕັ້ງປະຕິບັດປີນີ້. ອັນນັ້ນພວກເຮົາໄດ້ກະກຽມພື້ນທີ່ໃນຈຳນວນ 9 ເຮັກຕາເນາະ, ດົງປ່າແຕ້ເນາະ, ຖືວ່າຊິປູກໄມ້ປະເພດໄມ້ແຕ້ເນາະ, ໄມ້ອຸດສາຫະກຳເນາະ, ຖືວ່າເສີມໃນເຂດດົງປ່າແຕ້ເນາະ. ຖືວ່າເນື້ອທີ່ 9 ເຮັກຕາ, ແຕ່ວ່າພວກເຮົາຈະຈັດພິທີມີແຕ່ 2 ເຮັກຕາເນາະ, ຈະມີພິທີທາງການຂັ້ນເມືອງກັບນະຄອນຫຼວງ ແລ້ວກໍທາງກົມປ່າໄມ້ເນາະ. ຕົວທີສອງແມ່ນພວກເຮົາໄດ້ຮ່ວມກັບຄະນະວິທະຍາສາດປ່າໄມ້ ເພື່ອຊິຟື້ນຟູປ່າໃນເຂດປ່າທົດລອງຂອງຄະນະປ່າໄມ້ໃນຫ້າບ້ານນັ້ນ ຖືວ່າຕາມແຜນແລ້ວແມ່ນເພິ່ນຈະຈັດພິທີແມ່ນຢູ່ບ້ານນາປໍເນາະ ໃນເນື້ອທີ່ 5 ເຮັກຕາ ເພາະເມືອງພວກເຮົາຈະໄດ້ມີສ່ວນຮ່ວມໃນການປູກໄມ້. ນອກຈາກນັ້ນເພິ່ນກໍຊິປູກແລວຂອງເຂດທີ່ວ່າປ່າທົດລອງນັ້ນເນາະ ໃນຈຳນວນ 14 ກິໂລແມັດ ອ້ອມຈອດແລ້ວເນາະ, ຕັດແລວແລ້ວກໍປູກຕາມແລວ ແລ້ວກໍປູກທຸກເຂດທີ່ວ່າປະຊາຊົນຖາກຖາງຢູ່ແຖວບ້ານໄຮໃຕ້ຫັ້ນເນາະ ຖືວ່າປູກເສີມຕື່ມ ໃນຈຳນວນທັງໝົດລວມທັງສາມຈຸດແມ່ນ 11 ເຮັກຕາເນາະ, 11 ເຮັກຕາສຳລັບຄະນະປ່າໄມ້ເນາະ. ນອກຈາກນັ້ນພວກເຮົາກໍຊິແມ່ນ ປູກໄມ້ປະດັບ ໄມ້ປະດັບແຄມທາງຫຼວງແຫ່ງຊາດນີ້ເນາະ ຫຼືວ່າທາງເທດສະບານນີ້ ໃນປະເພດໄມ້ດອກຈຳປາເນາະ ຕົ້ນຈຳປາ ແລ້ວກະຕົ້ນຄູນ ໄມ້ປະດັບອື່ນໆ ຖືວ່າໃນໄລຍະ 2 ກິໂລແມັດເນາະ ເພາະວ່າໄດ້ຂຶ້ນແຜນເນາະ. ສຳລັບປີນີ້ກໍມີຢູ່ສາມຈຸດເນາະ ກະກຽມປູກໃໝ່ເນາະ. ທ່ານຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ຍັງໄດ້ໃຫ້ຮູ້ຕື່ມອີກວ່າ ນອກຈາກແຜນປູກໄມ້ແລ້ວ, ທາງຫ້ອງການພວກເຮົາຍັງໄດ້ເອົາໃຈໃສ່ວຽກງານຄຸ້ມຄອງປ່າໄມ້ ໂດຍໄດ້ມີການລົງເກັບກຳສະຖິຕິຊຳເຫງົ້າຢາງພາລາຂອງປະຊາຊົນໃນຈຳນວນສອງບ້ານ, ພ້ອມທັງໄດ້ຕິດຕາມບົວລະບັດຮັກສາຕົ້ນໄມ້ທີ່ປູກໃນໄລຍະຜ່ານມາ ຢູ່ໃນຫົກບ້ານ, ຕິດຕາມກວດກາສວນພໍ່ພັນແມ່ພັນໄມ້ 20 ເຮັກຕາ, ໄດ້ສົມທົບຂະແໜງປ່າໄມ້ກຳນົດສະຖານທີ່ສວນກ້າເບ້ຍໄມ້ຊົ່ວຄາວ ເພື່ອກ້າເບ້ຍໄມ້ຟື້ນຟູປ່າ, ສ້າງແຜນກຳນົດກ້າເບ້ຍໄມ້ໃຫ້ໄດ້ 30,000 ເບ້ຍ ໃນສົກປີ 2026 ຫາ 2027 ນີ້. ທີ່ຄະນະຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ ໃນລະຫວ່າງວັນທີ 11 ຫາ 16 ພຶດສະພາ 2026 ນີ້, ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສານປະຊາຊົນນະຄອນຫຼວງວຽງຈັນ ພ້ອມຄະນະໄດ້ເຂົ້າຢ້ຽມຄຳນັບສະຫາຍ ໂຕເລີມ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 12 ພຶດສະພາ 2026. ໂອກາດນີ້ ສະຫາຍ ໂຕເລີມ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ອາດສະພັງທອງ ສີພັນດອນ ແລະ ຄະນະຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ລາຍງານຈຸດປະສົງໃນການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ເພື່ອເພີ່ມທະວີສາຍພົວພັນມິດຕະພາບທີ່ມີມູນເຊື້ອຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ກໍຄືອົງຄະນະພັກນະຄອນຫຼວງວຽງຈັນ ແລະ ອົງຄະນະພັກນະຄອນຫຼວງຮ່າໂນ້ຍ, ແຂວງແຂວງຮົວ ແລະ ນະຄອນໂຮຈິມິນ ໃຫ້ກ້າວເຂົ້າສູ່ລວງເລິກ ແລະ ເປັນຮູບປະທຳຕົວຈິງ. ໃນວັນດຽວກັນນີ້, ສະຫາຍ ອາດສະພັງທອງ ສີພັນດອນ ພ້ອມຄະນະ ຍັງໄດ້ເຂົ້າຢ້ຽມຄຳນັບສະຫາຍ ຟາມ ຢາຕຸກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງໄດ້ເຂົ້າວາງພວງມາລາຢູ່ສຸສານປະທານໂຮຈິມິນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ບັນດານັກຮົບປະຕິວັດ ທີ່ເສຍສະຫຼະເລືອດເນື້ອໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືຄຸນງາມຄວາມດີຂອງປະທານໂຮຈິມິນ ຜູ້ນຳທີ່ຍິ່ງໃຫຍ່ຂອງປະຊາຊົນຫວຽດນາມ. ກຳມາທິການເຜີຍແຜ່ສິນລະທຳ ແລະ ກຳມະຖານສູນກາງ ຈັດພິທີສະເຫຼີມສະຫຼອງວັນວິສາຂະບູຊາ ວັນສຳຄັນຂອງໂລກ ປະຈຳປີ ພ.ສ. 2569 ໃນວັນທີ 8 ພຶດສະພາ 2026 ທີ່ສະໂມສອນເມືອງໄຊທານີ, ໂດຍການເປັນປະທານຂອງພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການສາທາລະນູປະການສູນກາງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານ ອປສ, ຫົວໜ້າເຜີຍແຜ່ສິນລະທຳ ແລະ ກຳມະຖານສູນກາງ, ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ພ້ອມດ້ວຍອອກຕົນຍາດໂຍມເຂົ້າຮ່ວມ. ພະອາຈານໃຫຍ່ ສີທົນ ໄຊຍະວົງສອນ ກ່າວວ່າ, ວັນວິສາຂະບູຊາ ແມ່ນວັນຂຶ້ນ 15 ຄ່ຳ, ເຊິ່ງກົງກັບເດືອນ 6 ລາວ, ຖືເປັນວັນສຳຄັນສາກົນຂອງໂລກ ແລະ ເປັນວັນສຳຄັນຍິ່ງທາງພຸດທະສາສະໜາ, ແມ່ນວັນທີ່ພະພຸດທະເຈົ້າຊົງມີເຫດການສຳຄັນເກີດຂຶ້ນ ກົງກັນສາມປະການຄື: ວັນປະສູດ ເປັນວັນທີ່ເຈົ້າຊາຍສິດທັດຖະປະສູດທີ່ສວນລຸມພິນີວັນ ເມື່ອ 80 ປີກ່ອນ ພຸດທະສັກກະລາດ, ວັນຕັດສະຮູ້ ເປັນວັນທີ່ພະອົງຊົງຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຢູ່ກ້ອງຕົ້ນສີມະຫາໂພ ແຄມຝັ່ງນ້ຳເນລັນສະລາ ເມື່ອພະອົງມີພະຊົນອາຍຸໄດ້ 35 ພັນສາ, ວັນປໍລິນິບພານ ເປັນວັນທີ່ພະອົງຊົງສະເດັດດັບຂັນ ທະປໍລິນິບພານ ຢູ່ທີ່ເມືອງກຸສິນນາລາ ເມື່ອພະຊົນອາຍຸໄດ້ 80 ພັນສາ. ຍ້ອນເຫດການອັນໜ້າອັດສະຈັນທັງສາມປະການນີ້ເກີດຂຶ້ນໃນວັນດຽວກັນ, ມື້ເພັງເດືອນ 6, ອົງການຢູເນສໂກຈຶ່ງໄດ້ຍົກຍ້ອງ ແລະ ປະກາດໃຫ້ວັນວິສາຂະບູຊາເປັນວັນສຳຄັນສາກົນຂອງໂລກ ໃນປີ ພ.ສ. 2542. ຈາກນັ້ນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ກໍໄດ້ເລົ່າຄວາມເປັນມາຂອງວັນວິສາຂະບູຊາ, ການນຳໃຊ້ຫຼັກທຳຄຳສອນຕ່າງໆເຂົ້າໃນຊີວິດປະຈຳວັນ. ໂອກາດນີ້, ທ່ານ ວຽງຄຳ ສີຫາໂຄດ ກໍໄດ້ກ່າວວ່າ, ໃນນາມຄົນລາວຊາວພຸດຜູ້ໜຶ່ງ, ຂ້າພະເຈົ້າສຳຜັດໄດ້ວ່າ ຫຼັກທຳຄຳສອນຂອງພຸດທະສາສະໜາ ແມ່ນມຸ່ງເນັ້ນສອນໃຫ້ຄົນເຮົາຮູ້ຈັກເຄົາລົບນັບຖືຄູບາອາຈານ ແລະ ຜູ້ທີ່ມີພະຄຸນ, ຮູ້ຕອບບຸນແທນຄຸນດ້ວຍການເຮັດຄວາມດີ, ຮູ້ຈັກການໃຫ້ທານ ຫຼື ແບ່ງປັນ, ຮູ້ຈັກຮັກສາສິນ, ມີລະບຽບວິໄນ, ເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ, ປັບປຸງພັດທະນາຕົນເອງຢູ່ສະເໝີ ແລະ ສ້າງຄວາມສາມັກຄີປອງດອງໃນສັງຄົມ. ການຮ່ວມມືລະຫວ່າງພະສົງ ແລະ ພາຄີລັດ, ຂ້າພະເຈົ້າຂໍເຊີນຊວນທຸກທ່ານຈົ່ງໄດ້ນ້ອມລະລຶກເຖິງພະພຸດທະຄຸນ ແລະ ນຳເອົາຫຼັກທຳຄຳສອນມາປະພຶດປະຕິບັດ ເພື່ອສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນ ແລະ ເປັນແບບຢ່າງທີ່ດີໃຫ້ແກ່ຄົນລຸ້ນສືບທອດ. ພິທີຈັດຂຶ້ນທີ່ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມໃນງານມີ ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ພ້ອມດ້ວຍບັນດາຜູ້ຕາງໜ້າຂັ້ນສູງຈາກພາກສ່ວນລັດຖະບານ, ເອກອັກຄະລັດຖະທູດ, ຫົວໜ້າອົງການຈັດຕັ້ງສາກົນ ແລະ ອົງການສະຫະປະຊາຊາດ. ວັນເອີຣົບແມ່ນກົງກັບວັນທີ 9 ພຶດສະພາຂອງທຸກໆປີ, ຖືເປັນວັນຄົບຮອບຂອງຖະແຫຼງການຊູແມນ ຄົບຮອບ 76 ປີ, ເຊິ່ງເປັນຂໍ້ສະເໜີຂອງທ່ານ ໂຣເບີດ ຊູແມນ ລັດຖະມົນຕີຕ່າງປະເທດຂອງຝຣັ່ງ ກ່ຽວກັບການຮ່ວມມືລະຫວ່າງປະເທດໃນເອີຣົບ. ຂໍ້ສະເໜີຂອງທ່ານ ຊູແມນ ຖືວ່າເປັນຈຸດເລີ່ມຕົ້ນຂອງສະຫະພາບເອີຣົບໃນປັດຈຸບັນ ແລະ ມີຂຶ້ນພຽງ 5 ປີ ພາຍຫຼັງສົງຄາມໂລກຄັ້ງທີ 2 ສິ້ນສຸດລົງໃນປີ 1950. ຖະແຫຼງການອັນໂດດເດັ່ນຂອງທ່ານ ໂຣເບີດ ຊູແມນ ແມ່ນອີງໃສ່ສອງຫຼັກການພື້ນຖານຄື ສັນຕິພາບ ແລະ ຄວາມສາມັກຄີ. ທ່ານ ໂຣເບີດ ຊູແມນ ແລະ ທ່ານ ຊູແມນ ແລະ ທ່ານອື່ນໆ ທີ່ເປັນລຸ້ນດຽວກັນຈາກປະເທດຝຣັ່ງ, ເຢຍລະມັນ, ອີຕາລີ, ແບນຊິກ, ລຸກຊຳບວກ ແລະ ໂຮນລັງ ຕ່າງກໍມີວິໄສທັດຮ່ວມກັນໃນການສ້າງທະວີບເອີຣົບໃຫ້ມີຄວາມສາມັກຄີ ແລະ ຍຸຕິຄວາມຂັດແຍ່ງລະຫວ່າງບັນດາປະເທດໃນເອີຣົບ, ເຊິ່ງວິໄສທັດຂອງພວກເຂົາແມ່ນຢາກໃຫ້ບັນດາປະເທດຕ່າງໆໃນເອີຣົບ ຮວບຮວມເອົາຊັບພະຍາກອນທາງຍຸດທະສາດຮ່ວມກັນ ເພື່ອເຮັດໃຫ້ສົງຄາມລະຫວ່າງຄູ່ແຂ່ງທາງປະຫວັດສາດໃນເວລານັ້ນ ເຊັ່ນ ຝຣັ່ງ ແລະ ເຢຍລະມັນ ບໍ່ມີທາງຈະເກີດຂຶ້ນໄດ້ອີກ, ບໍ່ວ່າຈະເປັນໃນທາງຄວາມຄິດ ຫຼື ໃນທາງປະຕິບັດ. ວິໄສທັດຂອງທ່ານ ຊູແມນ ໄດ້ເຕີບໃຫຍ່ຂຶ້ນເລື້ອຍໆ, ໂດຍເລີ່ມຈາກຫົກປະເທດສະມາຊິກ ມາເປັນ 27 ປະເທດໃນປັດຈຸບັນ, ພ້ອມທັງມີອີກເກົ້າປະເທດທີ່ກຳລັງສະໝັກເຂົ້າເປັນສະມາຊິກ, ໂດຍໃນນັ້ນລວມມີອູກແລນ. ຈຸດແຂງຂອງສະຫະພາບເອີຣົບ ແມ່ນຄວາມສາມາດໃນການດຶງດູດ ແລະ ສ້າງແຮງບັນດານໃຈໃຫ້ກັບຜູ້ອື່ນມາໂດຍຕະຫຼອດ. ການຂະຫຍາຍຕົວຂອງສະມາຊິກຍັງຄົງເປັນໜຶ່ງໃນເຄື່ອງມືທີ່ມີປະສິດທິພາບທີ່ສຸດຂອງເອີຣົບ ສຳລັບການສົ່ງເສີມປະຊາທິປະໄຕ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງໃນທົ່ວທະວີບເອີຣົບ. ທ່ານ ມາກ ກາລາເຮີ ໄດ້ກ່າວວ່າ, ພວກເຮົາທຸກຄົນລ້ວນແຕ່ໄດ້ຮັບຄວາມເຂັ້ມແຂງຈາກການເປັນຄູ່ຮ່ວມງານເອີຣົບ, ຈະຍັງຄົງເປັນຄູ່ຮ່ວມງານທີ່ເຂັ້ມແຂງ ແລະ ເຊື່ອຖືໄດ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນດ້ານການຮ່ວມມື, ການເຄົາລົບກົດໝາຍສາກົນ, ການແລກປ່ຽນເຊິ່ງກັນແລະກັນ ແລະ ກຽດສັກສີຂອງຄວາມເປັນມະນຸດ. ວັນເອີຣົບບໍ່ໄດ້ເປັນພຽງແຕ່ການສະເຫຼີມສະຫຼອງຄວາມເປັນເອກະພາບຂອງເອີຣົບເທົ່ານັ້ນ, ແຕ່ຍັງເປັນການສະເຫຼີມສະຫຼອງການເປັນຄູ່ຮ່ວມງານອັນຍືນຍົງຂອງພວກເຮົາໃນທົ່ວໂລກອີກດ້ວຍ. ໃນຂະນະທີ່ສະຫະພາບເອີຣົບພວມກ້າວໄປຂ້າງໜ້າດ້ວຍຄວາມມຸ່ງໝັ້ນຕໍ່ການຮ່ວມມືຫຼາຍຝ່າຍ ແລະ ການຮ່ວມມືສາກົນ, ວັນເອີຣົບໄດ້ເປັນສິ່ງເຕືອນໃຈໃຫ້ເຫັນວ່າ ສິ່ງທ້າທາຍຮ່ວມກັນຕ້ອງໄດ້ຮັບການແກ້ໄຂດ້ວຍວິທີການຮ່ວມກັນ ແລະ ຄວາມເປັນເອກະພາບຍັງຄົງເປັນຈຸດແຂງອັນ ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ອາດສະພັງທອງ ສີພັນດອນ, ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ສິລິລາດ ທົງສິນທອງເພັງ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຕາງໜ້າຈາກຫ້ອງວ່າການສູນກາງພັກ, ຄະນະຈັດຕັ້ງສູນກາງພັກ, ກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ອາດສະພັງທອງ ສີພັນດອນ ໄດ້ກ່າວເປີດກອງປະຊຸມວ່າ, ພັກເຮົາຍາມໃດກໍຖືວ່າວຽກງານກໍ່ສ້າງຮາກຖານການເມືອງ ເປັນມູນເຊື້ອອັນດີງາມ ແລະ ແມ່ນການສືບທອດບົດຮຽນອັນມີຊີວິດຊີວາ, ເຊິ່ງຄະນະພັກແຕ່ລະຂັ້ນຕ້ອງຖືເປັນຄວາມຮັບຜິດຊອບການເມືອງ, ທັງເປັນໜ້າທີ່ຈຸດສຸມ ແລະ ວຽກຍຸດທະສາດຍາວນານຂອງພັກເຮົາ, ຕ້ອງຖືເອົາວຽກງານກໍ່ສ້າງຮາກຖານການເມືອງ ເປັນວຽກສຳຄັນພື້ນຖານໃນການປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານສືບທອດປ່ຽນແທນຂອງຄະນະພັກທຸກຂັ້ນ. ສະນັ້ນ, ທຸກຫົວໜ່ວຍຮາກຖານ ເປັນຕົ້ນ ຮາກຖານບ້ານ ແມ່ນເປັນບ່ອນເກີດອັນໃຫຍ່ຫຼວງຂອງກຳລັງແຮງປະຕິວັດ, ເປັນບ່ອນຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງປະເທດ ກໍຄືນະຄອນຫຼວງວຽງຈັນແຕ່ລະໄລຍະ, ເປັນບ່ອນຕັດສິນໄຊຊະນະຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຍ້ອນແນວນັ້ນ, ວຽກງານກໍ່ສ້າງ ແລະ ປັບປຸງຮາກຖານການເມືອງ ຈຶ່ງເປັນໜ້າທີ່ຍຸດທະສາດທີ່ບໍ່ປ່ຽນແປງທັງສະເພາະໜ້າ ແລະ ຍາວນານຂອງພັກເຮົາ. ພັກລັດຖະບານກໍຄືອົງຄະນະພັກນະຄອນຫຼວງ ຍິ່ງຕ້ອງເອົາໃຈໃສ່ໃນການສ້າງ ແລະ ປັບປຸງຮາກຖານການເມືອງ ຕິດພັນໂດຍກົງກັບການພັດທະນາ, ໂດຍສະເພາະແມ່ນການພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ວຽກງານສາມສ້າງຕາມສີ່ເນື້ອໃນສີ່ຄາດໝາຍ ທີ່ໄດ້ກຳນົດໄວ້, ແນໃສ່ເຮັດໃຫ້ລະບົບການເມືອງຢູ່ຮາກຖານມີຄວາມເຂັ້ມແຂງໜັກແໜ້ນ, ເປັນເຈົ້າການນຳພາປະຕິບັດແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຢູ່ຮາກຖານ, ເປັນຕົ້ນການແກ້ໄຂຄວາມທຸກຍາກ, ຄວາມລ້າຫຼັງ, ຄວາມບໍ່ສະເໝີພາບ, ຄວາມບໍ່ຍຸຕິທຳ ແລະ ສະພາບຫຍໍ້ທໍ້ຕ່າງໆໃນສັງຄົມ. ກອງປະຊຸມຄັ້ງນີ້ຍັງຈະໄດ້ຮັບຟັງ ແລະ ປະກອບຄຳຄິດຄຳເຫັນຕໍ່ບົດສະຫຼຸບຕີລາຄາເຖິງບັນດາໝາກຜົນໃນໄລຍະຜ່ານມາ 2021 ຫາ 2025 ໃນວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ພ້ອມກັນຄົ້ນຄວ້າເປັນເອກະພາບ, ກຳນົດບັນດາທິດທາງແຜນການ, ບັນດາຄາດໝາຍ ແລະ ມາດຕະການ, ວິທີການທີ່ຕ້ອງສູ້ຊົນຈັດຕັ້ງປະຕິບັດທັງສາມວຽກດັ່ງກ່າວ ເພື່ອສືບຕໍ່ຜັນຂະຫຍາຍບັນດາມະຕິຄຳສັ່ງຂອງພັກ ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ໃນຕໍ່ໜ້າໃຫ້ເກີດຜົນເປັນຈິງຫຼາຍຂຶ້ນກວ່າເກົ່າ. ພ້ອມນີ້ຈະໄດ້ຖອດຖອນພະນັກງານລົງກໍ່ສ້າງຮາກຖານການເມືອງປີ 2025. ໃນວັນທີ 15 ພຶດສະພາຜ່ານມາ, ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເຂົ້າວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໂຮຈິມິນ ເນື່ອງໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກຢູ່ນະຄອນໂຮຈິມິນຢ່າງເປັນທາງການ. ຈາກນັ້ນກໍໄດ້ເຂົ້າຮ່ວມພິທີພົບປະສອງຝ່າຍ ລະຫວ່າງຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຄະນະຜູ້ແທນຂັ້ນສູງນະຄອນໂຮຈິມິນ ນຳໂດຍສະຫາຍ ວໍ ວັນມິງ ກຳມະການສູນກາງພັກ, ຮອງເລຂາຄະນະພັກ, ປະທານສະພາປະຊາຊົນນະຄອນໂຮຈິມິນ ຢູ່ໂຮງແຮມມາເຈສຕິກ. ການພົບປະຄັ້ງນີ້, ສອງຝ່າຍໄດ້ຮ່ວມກັນຕີລາຄາສູງຕໍ່ກັບຜົນສຳເລັດຂອງການຜັນຂະຫຍາຍບົດບັນທຶກການຮ່ວມມືໃນໄລຍະປີ 2021 ຫາ 2025 ເຊິ່ງມີຫຼາຍໂຄງການທີ່ສຳເລັດຢ່າງມີປະສິດທິຜົນ, ເປັນຕົ້ນການຮ່ວມມືໃນຂົງເຂດການເມືອງ ແລະ ຕ່າງປະເທດ, ວັດທະນະທຳ, ການທ່ອງທ່ຽວ, ການສຶກສາ ແລະ ອື່ນໆ. ພ້ອມດຽວກັນນັ້ນ, ກໍຍັງໄດ້ທົບທວນຄືນບາງໂຄງການທີ່ຍັງຄົງຄ້າງ ແລະ ບໍ່ທັນສາມາດຜັນຂະຫຍາຍໄດ້ຕາມແຜນການ ເຊັ່ນ ໂຄງການສ້າງງົວພັນຊີ້ນ, ໂຄງການຊ່ວຍເຫຼືອງົບປະມານ, ໂຄງການສ້າງສູນສັງຄົມສົງເຄາະ ແລະ ໂຄງການສ້າງສູນການຄ້າການທ່ອງທ່ຽວລະຫວ່າງສອງນະຄອນ. ສ່ວນການຮ່ວມມືລະຫວ່າງສະພາປະຊາຊົນນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ, ຝ່າຍນະຄອນຫຼວງວຽງຈັນໄດ້ສະເໜີໃຫ້ສືບຕໍ່ຮ່ວມມືກັນໃນໄລຍະປີ 2026 ຫາ 2030 ໂດຍເນັ້ນໃສ່ສາມວຽກງານຈຸດສຸມຄື ການແລກປ່ຽນຄະນະຜູ້ແທນໂຮຈິມິນ ແລະ ນະຄອນຫຼວງວຽງຈັນຢ່າງເປັນປົກກະຕິ, ການຫັນເປັນທັນສະໄໝໃນລະບົບການບໍລິຫານຈັດການພາຍໃນອົງການຈັດ ຈັດຕັ້ງສະພາ ກໍຄືລະບົບການດຳເນີນກອງປະຊຸມ, ລະບົບຈັດເກັບເອກະສານ, ການສື່ສານກັບປະຊາຊົນແບບອອນລາຍ ແລະ ລະບົບຮັບຄຳສະເໜີ, ຕິດຕາມຜົນການແກ້ໄຂຄຳສະເໜີຂອງປະຊາຊົນແບບທັນສະໄໝ, ການເສີມຂະຫຍາຍການຮ່ວມມື ແລະ ຊ່ວຍເຫຼືອໃນການກໍ່ສ້າງ, ຝຶກອົບຮົມ ການກວດກາສຳນວນຄຳຕັດສິນຂອງສານ ແລະ ອື່ນໆ. ດ້ານເສດຖະກິດ, ສອງຝ່າຍເພີ່ມທະວີສືບຕໍ່ແລກປ່ຽນໃນການແບ່ງປັນຂໍ້ມູນຂ່າວສານ ກ່ຽວກັບໂອກາດໃນການລົງທຶນ ແລະ ແນວທາງນະໂຍບາຍ ເພື່ອດຶງດູດການລົງທຶນຂອງນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ນັກທຸລະກິດໄດ້ພົບປະຊອກຄູ່ຮ່ວມທຸລະກິດ ທີ່ເປັນທ່າແຮງໃນຫຼາຍຂົງເຂດ ດ້ວຍການຈັດກອງປະຊຸມສຳມະນາ, ກິດຈະກຳສົ່ງເສີມການຄ້າການທ່ອງທ່ຽວ, ເຜີຍແຜ່ໂຄສະນາຍີ່ຫໍ້ຜະລິດຕະພັນ, ເຊື່ອມຈອດດ້ານການແລກປ່ຽນສິນຄ້າລະຫວ່າງວິສາຫະກິດສອງຝ່າຍ, ໂດຍສະເພາະຂົງເຂດການຄ້າກະສິກຳປຸງແຕ່ງ, ຜະລິດຕະພັນກະສິກຳ, ສົ່ງເສີມການຖ່າຍໂອນເຕັກໂນໂລຊີ, ຊ່ວຍໜູນຜະລິດຕະພັນງານສີມືກະສິກຳຂອງສອງຝ່າຍໃຫ້ສາມາດເຂົ້າເຖິງຕະຫຼາດສິນຄ້າຂອງສອງປະເທດຢ່າງຄ່ອງແຄ້ວ ແລະ ໝັ້ນຄົງ. ນອກຈາກນີ້ຍັງມີການຮ່ວມມືດ້ານການສຶກສາ, ວັດທະນະທຳ, ສັງຄົມ, ສາທາລະນະສຸກ ແລະ ການຮ່ວມມືລະຫວ່າງບັນດາອົງການຈັດຕັ້ງການເມືອງສັງຄົມອີກດ້ວຍ.